ໃກ້ຊິຮອດເວລາເລືອກຕັ້ງ 22 ກຸມພາແລ້ວພີ່ນ້ອງ. ມີຜູ້ໃດຢູ່ໃນໃຈແດ່ບໍ່ພີ່ນ້ອງ ຊິໄປເລືອກຜູ້ໃດເນາະ? ວ່າຜູ້ໃດຊິເປັນຕົວແທນທີ່ມາເປັນຜູ້ນຳຂອງປະເທດຊາດ. ແຕ່ວ່າແອດມິນມີຢູ່ໃນໃຈຄືກັນພີ່ນ້ອງ ດຣ. ຄຳເຜີຍ. ບໍ່ຮູ້ວ່າ ດຣ. ຄຳເຜີຍຫາຍໄປໃສພີ່ນ້ອງ. ບໍ່ຮູ້ວ່າຖືກຖອດອອກແລ້ວບໍ່. ຖ້າບໍ່ມີ ດຣ. ຄຳເຜີຍເນີ້ຍ ແອດມິນກໍຊິບໍ່ເລືອກນະ. ຜູ້ອື່ນຢາກເລືອກກໍເລືອກນະ ເພາະວ່າການເລືອກຕັ້ງເນາະ ໜຶ່ງ ບໍ່ມີອົງກອນລະດັບສາກົນເຂົ້າມາສັງເກດການ, ສອງ ບໍ່ມີຝ່າຍຄ້ານ, ສາມ ບັນຊີລາຍຊື່ຜູ້ທີ່ຈະມາເປັນຜູ້ນຳ ແລ້ວກະເອົາມາໃຫ້ເລືອກນີ້ ຄືຍັດຢຽກມາໃຫ້ເລີຍ. ສາມສີ່ຄົນນີ້ ຍັດຢຽກວ່າຕ້ອງເລືອກຄົນໃດຄົນໜຶ່ງກໍໄດ້. ຄົນຄົນນີ້ອາດຊິເປັນຜູ້ມີຄວາມສາມາດແທ້ຫຼືບໍ່ກໍບໍ່ຮູ້ ຫຼືວ່າຊິເອົາມາເສີດ ເອົາມາເປັນຫຸ່ນເສີດກໍບໍ່ຮູ້ເນາະ ກໍບໍ່ຮູ້ຄືກັນ. ເພາະສະນັ້ນແລ້ວເນີ້ຍ ການເລືອກຕັ້ງໃນປະເທດລາວນີ້ ມັນເລືອກຕັ້ງພາສາອີ່ຫຍັງວະ? ແອດມິນກໍບໍ່ເຂົ້າໃຈຄືກັນວ່າ ຍັດມາໃຫ້ເລືອກ ແຕ່ບໍ່ມີການເລືອກອິດສະຫຼະແບບບຸກຄົນທີ່ປະຊາຊົນຕ້ອງການອີ່ຫຍັງຈັ່ງຊີ້. ບັດປະຊາຊົນທີ່ຕ້ອງການແທ້ພັດບໍ່ເອົາມາໃຫ້ເລືອກ ຄືຍັດເອົາແຕ່ຄົນຂອງຕົວເອງເນາະ ຄືແບບຍັດຢຽກມາໃຫ້ຕ້ອງເລືອກ ຕ້ອງເລືອກເນີ້ຍ ຄົນໃດຄົນໜຶ່ງກໍໄດ້ໃນສາມສີ່ຄົນເນີ້ຍນະ. ຄືມັນບໍ່ໂປ່ງໃສ ມັນບໍ່ມີຄວາມເປັນອິດສະຫຼະໃນການໃຫ້ປະຊາຊົນເລືອກເນາະ. ຢ່າງເຊັ່ນທີ່ແອດມິນບອກວ່າ ຢາກໄດ້ ດຣ. ຄຳເຜີຍ ປານມາໄລ ມາເປັນຜູ້ນຳ ເພາະວ່າທ່ານມີຄວາມຄິດທີ່ກວ້າງໄກນະ. ແຕ່ກໍບໍ່ເຫັນ ຕອນນີ້ຊຸມື້ກໍບໍ່ເຫັນຈັກເພິ່ນໄປໃສເນາະ ຖືກປົດຕຳແໜ່ງ ຫຼືຖືກເອົາໄປຫາຍສາບສູນກໍບໍ່ຮູ້ພີ່ນ້ອງ. ແລ້ວກໍຄົນທີສອງເນາະ ທ່ານ ສົມບັດ ສົມພອນ ທີ່ຫາຍສາບສູນໄປຕັ້ງແຕ່ເກືອບ 10 ປີທີ່ແລ້ວ. ທ່ານ ສົມບັດ ສົມພອນນີ້ກໍມີຄວາມຄິດທີ່ກວ້າງໄກຄືກັນ ໄປຮຽນຈົບມາຈາກເມືອງນອກເມືອງນາເນາະ ເປັນຜູ້ທີ່ມີຄວາມສາມາດສະຫຼາດຫຼັກແຫຼມ. ຖ້າມີສອງຄົນນີ້ ແອດມິນຊິເລືອກຢູ່ ຖ້າບໍ່ມີສອງຄົນນີ້ ສະແດງວ່າຖືກຍັດຢຽກ ແລ້ວກໍບໍ່ເປັນການເລືອກຕັ້ງແບບປະຊາທິປະໄຕ ຄືເອີ້ນວ່າເປັນການຜູ້ໃຫຍ່ເພິ່ນເລືອກເຟ້ນມາແລ້ວ ຄືຄັດມາແລ້ວເນາະ ມາຍັດໃຫ້ປະຊາຊົນ ເຈົ້າຕ້ອງເລືອກສີ່ຄົນນີ້ ຄົນໃດຄົນໜຶ່ງກໍຢ່າ ເຊິ່ງມັນບໍ່ມີຄວາມໂປ່ງໃສອີ່ຫຍັງ. ແອດມິນບໍ່ເລືອກດີກວ່າ ໃຜຢາກເລືອກກໍເຊີນເລີຍພີ່ນ້ອງ.